ນຈາເນາະ ທຸກຄົນ ຕອນເລີຍ ເຈົ້າຢ່າມຸງເນາະ ຕົງດາເນາະນະ ດາເຈົ້າປະເທີເນາະນະ. ນີ້ແມ່ນດິນຂອງເຮົາເດີ ດິນນີ້ຢູ່ບ້ານໂພນແຍງ ເມືອງເຟືອນ ແຂວງວຽງຈັນ. ດິນຕອນນີ້ ທາງເບື້ອງຂວາຕິດກັບບ້ານອ້າຍນ້ອງລາວສູງເດີ ແລ້ວກໍມາທາງເບື້ອງຊ້າຍກໍຕິດກັບບ້ານອ້າຍນ້ອງລາວກາງເນາະ. ແລະຕອນນີ້ເຮົາຢາກຕ້ອງການຂາຍ ທາງນີ້ ທາງໜ້ານີ້ມີສີ່ແຍກເດີ ທາງໜ້ານີ້ເນາະ. ແລ້ວກໍຕິດກັບບ້ານຂອງອ້າຍນ້ອງລາວສູງເຮົາ ແລະທາງໂຕນີ້ມີອ້າຍນ້ອງລາວກາງ ເຂົາເຈົ້າກໍມາເຮັດເຮືອນງາມໆຈັ່ງຊີ້ເດີ ເຂົາເຈົ້າກໍມາກໍ່ກຳແພງ ແລ້ວເຂົາເຈົ້າກໍຊິກຳລັງຊິຕັ້ງເຮືອນໃໝ່ເນາະ. ແລະທາງຂອງເມືອງເຟືອງໄປຫາໂນນໄຮນີ້ ມັນຕິດກັບເສົາໄຟຟ້າໂຕນັ້ນເດີ ເສົາໄຟຟ້າ ແລ້ວກໍເຮືອນຫຼັງຄາສີແດງໆ ອັນໄກໆຫັ້ນເນາະ ທາງໃຫຍ່ເນາະ ທາງຫຼວງທາງໃຫຍ່ເນາະ. ແລ້ວກໍຕໍ່ໜ້ານີ້ກໍເປັນຕິດກັບບ້ານຂອງອ້າຍນ້ອງລາວກາງເຮົາເນາະ. ດິນເຮົາຢູ່ເມາະໆທາງໃຫຍ່ເດີ ທາງຫຼວງເດີ. ຄັນວ່າອ້າຍນ້ອງລາວລຸ່ມ ລາວກາງ ລາວສູງ ຜູ້ໃດຕ້ອງການ ເຮົາກໍຢາກຂາຍເນາະ ເພາະວ່າເຮົາມີທຸລະກິດຈຳເປັນ ເຮົາຢາກໄດ້ເງິນມາສ້າງທຸລະກິດແນວອື່ນເນາະ ແລ້ວຈຳເປັນເຮົາຈຶ່ງໄດ້ຂາຍ. ດິນເຮົາເປັນດິນ 4 ເຈຊາກ ລວມທັງໝົດ 1 ເຮັກຕາກັບ 3 ໄຮ່ເດີ ລວມທັງໝົດເປັນ 9 ໄຮ່. ດິນຂອງເຮົາຢູ່ເທິງພູ ໂນນພູໜ້ອຍໜຶ່ງ ພຽງຈັ່ງຊີ້ແຫຼະ. ແລະຕໍ່ໜ້ານີ້ກໍມີຄົນ ອ້າຍນ້ອງລາວກາງເຂົາເຈົ້າມາຕັ້ງເຮືອນງາມຈັ່ງຊີ້ເດີ ເປັນເຂດພັດທະນາໃໝ່ເນາະ. ເບິ່ງເດີພີ່ນ້ອງ ກວ້າງເຕີບເດີນີ້ນະ. ນີ້ເຂົາເຈົ້າກໍມາເຮັດເຮືອນງາມໆຕິດໜ້າທາງຈັ່ງຊີ້ແຫຼະ. ແລະທາງໂຕນີ້ກໍມາຈາກບ້ານອ້າຍນ້ອງລາວກາງມາເນາະ ອ້າຍນ້ອງລາວກາງຂອງພວກເຮົາ. ທາງນີ້ກໍມີສີ່ແຍກຄືດຽວເດ້ ທາງຫຼວງລະມາຈາກເມືອງເຟືອງໄປຫາໂນນໄຮນີ້ ຈາກຫຼັງຄາສີຂຽວ ສີແດງໆຫັ້ນ ມີທາງຊອຍເຂົ້າມາເນາະ. ຢູ່ນີ້ກໍເປັນສີ່ແຍກເດີ ເຂົາເຈົ້າກໍມາເຮັດເຮືອນງາມໆຈັ່ງຊີ້ແຫຼະ ເດ້ ຕິດໜ້າທາງນີ້ ມີໄຟຟ້າ ມີນ້ຳປະປາ ນ້ຳປະປາກໍມີເດີ ຢູ່ນີ້ນະ. ເຮັດເຮືອນງາມຈັ່ງຊີ້ ຄັນວ່າຜູ້ໃດຕ້ອງການໂທຫາເບີເຮົາເດີ ເບີແອັບກໍໄດ້ ເບີໂທກໍເບີດຽວຫັ້ນແຫຼະເນາະ 59133195 ເນາະ. ກໍຂາຍບໍ່ແພງ ແລ້ວກໍຂາຍບໍ່ຖືກເນາະ. ພວກເຮົາກໍຮູ້ວ່າດິນປຸກສ້າງດຽວນີ້ກໍລາຄາແພງແລ້ວ ຂາຍເປັນໄຮ່ກໍໄຮ່ໜຶ່ງ 200 ປາຍລ້ານ 300 ລ້ານຂຶ້ນໄປເລີຍເນາະ. ແຕ່ວ່າຂອງເຮົານີ້ເຮົາຍັງຂາຍບໍ່ແພງເດີ. ຄັນວ່າຜູ້ໃດຊື້ໝົດນີ້ເຮົາຊິຂາຍລວມ 130 ລ້ານຕໍ່ໄຮ່ເນາະ 130 ລ້ານຕໍ່ໄຮ່. ໄປຫາໃສບໍ່ໄດ້ແລ້ວ ກວ້າງໆຈັ່ງຊີ້ເນາະ. ເຈົ້າຢາກເຮັດບໍລິສັດກໍໄດ້ ຢາກເຮັດເດີ່ນມັນຫຍັງກໍໄດ້ ນີ້ກວ້າງເຕີບ ແລ້ວກໍເປັນດິນ 4 ເຈຊາກ. ມີໜ້າທາງດີໆ ແລ້ວກໍມີໄຟຟ້າ. ຄັນວ່າເຈົ້າຢາກເຮັດເຮືອນກໍຕັກໄມ້ ກໍເຮັດຟືນ ຕັກໄມ້ເຮັດຟືນ ຕັກໄມ້ມາເຮັດຟືນກໍໄດ້ ຫຼືວ່າເຈົ້າຊິຕິດຕໍ່ບໍລິສັດໂຮງເລື່ອຍມາຊື້ກໍໄດ້ເນາະ ເຈົ້າກໍໄດ້ຂາຍໄມ້. ຖ້າວ່າເຈົ້າບໍ່ເຮັດແນວນັ້ນ ເຈົ້າກໍ ຈົ່ງໄວ້ຢ່າງລະຂີດ ທິດໜຶ່ງ ສອງທິດ ສອງທິດຂາຍເທື່ອໜຶ່ງ ເຈົ້າກໍໄດ້ 3-4 ລ້ານ 3-4 ລ້ານຕໍ່ສອງທິດ ມັນກໍໄດ້ກຳໄລຂຶ້ນມາເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ຄັນວ່າສົນໃຈໂທຫາເດີ ເຈົ້າຂອງພ້ອມຈະຂາຍເນາະ. ດິນເປັນພຽນເດີ ເປັນໂນນເດີພີ່ນ້ອງ.